ທັກທາຍສະບາຍດີ ມາເວົ້າມື້ນີ້ອີກ ຕັ້ງໃຈເວົ້າເລີຍມື້ນີ້ ກະມີຄລິບໜຶ່ງມາເວົ້າໃຫ້ພີ່ໃຫ້ນ້ອງຟັງ ສຳລັບທົ່ວປະເທດ ລະຫວ່າງປະເທດໄທກັບປະເທດລາວ ທີ່ຊິເຂົ້າໃຈກັນ ພາສາການສື່ສານໃສ່ກັນ ເຂົາວ່າ ເມຍຊິອອກລູກ ຂໍປູກຊິອອກໜໍ່ ພໍ່ຊິຕາຍ ຊິເອົາໂຕໃດ ເມຍຊິອອກລູກ ຂໍປູກຊິອອກໜໍ່ ພໍ່ຊິຕາຍ ເອົາໂຕໃດ ບາດນີ້ເລືອກເອົາໂຕໃດ ຊິໄປທາງໃດເນາະ. ອັນນີ້ກໍຝາກເຖິງສຳລັບຜູ້ຊາຍເດີ ຝ່າຍຊາຍເຮົາ ຖ້າບັນຫາມັນເກີດຂຶ້ນມາໃນມື້ດຽວວັນດຽວ ຝາກໄວ້ໃຫ້ຄິດ ກໍສຳລັບ FC ບ່າວຈອນນີ້ ເວົ້າໃຫ້ພີ່ໃຫ້ນ້ອງຟັງ ກົດເປັນແຮງໃຈໃຫ້ເດີ.